ສະບາຍດີທຸກຄົນ, ດຽວໃນຄລິບນີ້ຂ້ອຍຊິມາສອນວິທີ KYC ໃນແພລດຟອມ XR Trade ຫຼືວ່າຢືນຢັນຕົວຕົນເນາະ. ໂອເຄ, ຂັ້ນຕອນແລກເນາະ ໃຫ້ທຸກຄົນກົດເຂົ້າໄປໂປຣໄຟລ໌ເບື້ອງຊ້າຍນີ້ເລີຍ. ຖ້າວ່າທຸກຄົນກົດເຂົ້າໄປໂປຣໄຟລ໌ແລ້ວ ທຸກຄົນເລື່ອນລົງມາເນາະ ແລ້ວມັນຈະເຫັນຄຳວ່າຢືນຢັນຕົວຕົນ, ໃຫ້ທຸກຄົນກົດຄຳວ່າຢືນຢັນຕອນນີ້. ໂອເຄ, ຖ້າວ່າທຸກຄົນເຂົ້າມາໜ້ານີ້ແລ້ວເນາະ ມັນຈະຂຽນວ່າແນວທາງປະຕິບັດເນາະ. ສຳລັບໃຜທີ່ເປັນມືໃໝ່ເນາະ ສາມາດອ່ານຕາມນີ້ໄດ້ເລີຍທຸກຄົນເດີ. ຖ້າວ່າທຸກຄົນອ່ານສຳເລັດແລ້ວເນາະ ທຸກຄົນກົດຄຳວ່າຖັດໄປໄດ້ເລີຍ. ຖ້າວ່າເຂົ້າມາໜ້ານີ້ແລ້ວເນາະ ມັນຈະຂຽນຄຳວ່າປະເພດເອກະສານເນາະ. ປະເພດເອກະສານນີ້ມັນຈະມີໜຶ່ງເລີຍ ບັດປະຈຳໂຕເນາະ, ແລ້ວກະສອງ ໃບຂັບຂີ່, ແລ້ວກະສາມ ໜັງສືຜ່ານແດນເນາະ. ດຽວຂ້ອຍຈະມາ KYC ດ້ວຍບັດປະຈຳໂຕເດີທຸກຄົນ. ເຮົາກົດເຂົ້າມາບັດປະຈຳໂຕໄດ້ເລີຍ. ໂອເຄເນາະ, ຖ້າວ່າເຮົາກົດເຂົ້າມາບັດປະຈຳໂຕແລ້ວ ມັນຈະຂຽນຄຳວ່າດ້ານໜ້າຂອງບັດປະຈຳໂຕ ແລ້ວກະດ້ານຫຼັງຂອງບັດປະຈຳໂຕເນາະ. ມີແຕ່ວ່າເຮົາປ້ອນຕາມນີ້ເລີຍທຸກຄົນເດີ, ຖ່າຍທາງໜ້າແລ້ວກະທາງຫຼັງເນາະ. ມີແຕ່ວ່າໃສ່ໃຫ້ມັນລະອຽດເນາະ, ແລ້ວກະໃຫ້ມັນແຈ້ງ ໃຫ້ມັນຊັດເຈນທຸກຄົນເດີ. ໂອເຄ, ຖ້າວ່າເຮົາໃສ່ສຳເລັດແລ້ວເນາະ, ຖ່າຍດ້ານໜ້າແລ້ວກະດ້ານຫຼັງສຳເລັດແລ້ວ, ມີແຕ່ວ່າເຮົາກົດຄຳວ່າຖັດໄປໄດ້ເລີຍທຸກຄົນ. ໂອເຄ, ຖ້າວ່າທຸກຄົນເຂົ້າມາໃນນີ້ແລ້ວເນາະ, ມັນຈະໃຫ້ເຮົາສະແກນໃບໜ້າເນາະ, ມີແຕ່ວ່າເຮົາກົດແລ້ວກະສະແກນໃບໜ້າໄດ້ເລີຍເນາະ. ດຽວຂ້ອຍຈະສະແກນໃຫ້ເບິ່ງເດີທຸກຄົນ. ໂອເຄເນາະທຸກຄົນ, ຖ້າວ່າເຮົາສະແກນໃບໜ້າສຳເລັດແລ້ວເນາະ, ໃຫ້ທຸກຄົນກົດຄຳວ່າສົ່ງໂຕນີ້ເນາະ, ມັນຈະສົ່ງລະຫັດຫົກໂຕໄປທາງ Gmail ຂອງເຮົາເດີທຸກຄົນ. ໂອເຄ, ກົດສົ່ງເລີຍ. ປຶບ ມັນຈະນັບຖອຍຫຼັງເນາະ ນີ້. ໂອເຄ, ຖ້າວ່າມັນນັບຖອຍຫຼັງແລ້ວ ເຮົາອອກຈາກນີ້ເນາະ ແລ້ວໄປເຂົ້າໃນ Gmail ເລີຍທຸກຄົນເດີ, ມັນຈະສົ່ງໄປທາງ Gmail ໃຫ້ເຮົາເນາະ. ໂອເຄທຸກຄົນ, ຖ້າວ່າເຂົ້າມາ Gmail ແລ້ວເນາະ ທາງແພລດຟອມ XR Trade ເພິ່ນຈະສົ່ງມາໃຫ້ເຮົາແລ້ວນີ້. ມີແຕ່ວ່າເຮົາກົດເຂົ້າໄປເລີຍເດີ. ກົດເຂົ້າໄປແລ້ວທຸກຄົນມາຄັດລອກຕົວເລກຫົກໂຕໂຕນີ້ເນາະ, ຄັດລອກຕົວເລກຫົກໂຕໂຕນີ້ ແລ້ວທຸກຄົນອອກໄປເຂົ້າແພລດຟອມ XR Trade ຄືເກົ່າເດີ. ໂອເຄເນາະ, ໃນຕອນນີ້ເຮົາເຂົ້າມາໜ້າແພລດຟອມ XR Trade ເນາະ, ມີແຕ່ວ່າເຮົາກົດແລ້ວກະວາງໃສ່ເລີຍເນາະ ລະຫັດທີ່ວ່າເຮົາເອົາມາຈາກ Gmail ເມື່ອກີ້ທຸກຄົນ. ໂອເຄທຸກຄົນ, ຖ້າວ່າເຮົາຄັດລອກແລ້ວວາງລະຫັດຫົກໂຕໃສ່ເນາະ, ຂັ້ນຕອນຕໍ່ໄປແມ່ນທຸກຄົນກົດຄຳວ່າສົ່ງເພື່ອຕວດສອບ, ກົດເຂົ້າໄປເລີຍເນາະ. ນີ້ຈະເປັນຂັ້ນຕອນສຸດທ້າຍເດີ. ໂອເຄ, ຖືວ່າສຳເລັດທຸກຄົນເນາະ. ນີ້ການຢືນຢັນຕົວຕົນເນາະ, ການສົ່ງຂໍ້ມູນຂອງຄຸນສຳເລັດແລ້ວ, ເຮົາໄດ້ຮັບຂໍ້ມູນຂອງຄຸນແລ້ວ ແລະ ກຳລັງຢູ່ລະຫວ່າງການຕວດສອບ. ຂະບວນຢືນຢັນຕົວຕົນໃຊ້ເວລາໂດຍທົ່ວໄປແມ່ນ 3 ນາທີຫາ 10 ນາທີທຸກຄົນເດີ. ຖ້າວ່າໄດ້ເນາະ ມັນກໍຊິສົ່ງມາໃຫ້ເຮົາທາງແຈ້ງເຕືອນໂຕນີ້ເນາະ, ແຕ່ຖ້າວ່າມັນບໍ່ໄດ້ ມັນກໍຊິສົ່ງມາໃຫ້ເຮົາທາງແຈ້ງເຕືອນໂຕນີ້ທຸກຄົນເດີ. ຕອນນີ້ຢູ່ໃນລະຫວ່າງການດຳເນີນການທຸກຄົນເນາະ. ນີ້ ສຳເລັດທຸກຄົນເນາະ, ການຢືນຢັນເນາະ ຖືວ່າຢືນຢັນສຳເລັດແລ້ວທຸກຄົນເນາະ. ນີ້ງ່າຍໆທຸກຄົນເນາະ, ສຳລັບໃຜທີ່ຢາກຈະຢືນຢັນຕົວຕົນໃນທາງແພລດຟອມ XR Trade ເນາະ ກໍສາມາດລອງເຮັດຕາມນີ້ໄດ້ທຸກຄົນເດີ.